ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນສາວຕຸກອີກແລ້ວເດີ. ມື້ນີ້ມາພໍ້ກັນໃນບັນຍາກາດຍາມເຊົ້າໆ ອາກາດດີໆເນາະພີ່ນ້ອງເນາະ. ມື້ນີ້ຈະພາກັນມາຢອດກະປຸກໝູເດີພີ່ນ້ອງ. ກະປຸກໝູໄດ້ເງິນມາຈາກໃສ? ໄດ້ເງິນມາຈາກປ້າ ຈາກນ້າບ່າວນ້າສາວເນາະພີ່ນ້ອງເນາະ. ແລະມື້ນີ້ທາງເອື້ອຍຂອງສາວຕິດເຊີໄພມາໃຫ້ນ້ອງໃຫ້ຫຼານໆເນາະພີ່ນ້ອງເນາະ, ໃຫ້ນ້ອງໃຫ້ຫຼານໆ ໃຫ້ພໍ່ແມ່ເນາະພີ່ນ້ອງ, ເພິ່ນມາເຊີໄພໃຫ້ ໃສ່ຊອງແດງເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງກັນວ່າມັນຈະມີໃບຫຍັງແດ່ເນາະພີ່ນ້ອງເນາະ. ໄປກັນເລີຍ. ນ້ອງ ມື້ນີ້ສາວເອມมี่ມາຢອດກະປຸກໝູເນາະພີ່ນ້ອງເນາະ. ເງິນໃຜເອົາໃຫ້? ເງິນປ້ານາງເອົາໃຫ້ເນາະພີ່ນ້ອງ. ເພິ່ນມາຈາກປະເທດໄທເນາະພີ່ນ້ອງເນາະ, ມາຈາກປະເທດໄທ ເອົາເງິນມາໃຫ້ຫຼານເຊີໄພເລີຍເດ້. ໝາ ໝູລູກ ໝູ ແມ່ນໝາ. ມາເຊີໄພຫຼານເລີຍເດ້ພີ່ນ້ອງ, ເອົາໃສ່ຊອງແດງມາໃຫ້ເລີຍແໝ. ໄອ້ປ້ານາງເອົາໃຫ້ເທົ່າໃດລູກ? ປ້ານາງເອົາໃຫ້ເທົ່າໃດ? 1,000 ກັບ ເອົາອ້າງເບິ່ງ ເອົາອ້າງເບິ່ງ 1,000 ຈັບສອງເບື້ອງນະ. ນີ້ 1,000 ເນາະພີ່ນ້ອງເນາະ. ເພິ່ນເອົາມາໃຫ້ຫຼານເດີພີ່ນ້ອງ, ເອົາໃຫ້ຫຼານຜູ້ລະ 1,000 ໃຫ້ຄົນນ້ອຍ 500 ໃຫ້ຄົນນ້ອຍ 500 ເນາະພີ່ນ້ອງເນາະ. ອ່ະ ຢອດ ຢອດນຳແມ. ຫຼານກະເງິນປ້າເງິນລຸງໃຫ້ມາກະ ເພິ່ນບໍ່ໄດ້ເອົາໄປໃສເດີພີ່ນ້ອງ, ເອົາມາຢອດກະປຸກໝູ ທັງປ້າທັງລຸງ ທັງນ້າບ່າວນ້າສາວເນາະພີ່ນ້ອງເນາະ. ນ້າບ່າວນ້າສາວເອົາມາໃຫ້ກະເທື່ອລະ 100 200 ເທື່ອລະ 400-500 ຕາມກຳລັງໃຜມັນເນາະພີ່ນ້ອງ. ຄືເອື້ອຍນ້ອງຂອງສາວຕຸກນີ້ຊ່ອຍເຫຼືອກັນດີເດີພີ່ນ້ອງ. ແບບວ່າ ຄືແບບວ່າທັງສາວຕຸກທັງສາວຫຼ້າກັບມາຢູ່ບ້ານເນາະພີ່ນ້ອງເນາະ, ແລ້ວກະມີມາຢູ່ບ້ານ ແລ້ວກະຢູ່ທາງປະເທດໄທກະຍັງມີເອື້ອຍມີນ້ອງເນາະພີ່ນ້ອງ. ເວລາທີ່ພວກເພິ່ນກັບມາບ້ານນີ້ກະ ເພິ່ນກະຈະສົ່ງຈະຍື່ນຄົນລະ 400-500 ກະວ່າກັນໄປເນາະພີ່ນ້ອງເນາະ. ແບບວ່າຊ່ວຍເຫຼືອກັນດີເນາະພີ່ນ້ອງເນາະ. ງາມບໍ່? ໃສ່ ອໍ ແບບສວຍເລີຍພີ່ນ້ອງ ນີ້ ຄືໂທລະສັບເລີຍແໝ ແບບສວຍເລີຍ ນະ. ເນີ້ຍ ງາມເດ້. ອັນນີ້ກໍຂອງຕ້ອນຈາກປ້ານະພີ່ນ້ອງເນາະ ຊື້ມາໃຫ້ຫຼານຜູ້ລະເຄື່ອງ ຂອງເອມมี่ຜູ້ລະເຄື່ອງ ແພັດຕີ້ຜູ້ລະເຄື່ອງເນາະພີ່ນ້ອງເນາະ. ກໍຂອບຄຸນປ້ານາງເດີ. ອີຫຍັງ? ອ່ະ ຂອບໃຈປ້ານາງນະແມ່. ຂອບໃຈປ້ານາງ. ຂອບໃຈ ໃຈ. ໃຫ້ເງິນນ້ອງເດ້. ນີ້ ອັນນີ້ກໍຄືຂອງຄົນນ້ອຍຂອງແມ່ ຂອງຄົນນ້ອຍຂອງອີ່ແມ່. ອ່ະ ໃຫ້ເອື້ອຍພາຢອດລູກ ໃຫ້ເອື້ອຍພາຢອດ ຢອດປຸກໝູໄວ້ ຢອດປຸກໝູໄວ້. ປົບລະ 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 ປົບລະ. ເອົາໄປແລ້ວ ໄປຢອດປຸກໝູລູກ. ເອີ ໄປ ໄປຢອດນຳເອື້ອຍໄປ ອີ່ຫຼ້າ ໄປຢອດປຸກໝູນຳເອື້ອຍໄປ. ໄປໃສ່ປຸກໝູນຳເອື້ອຍນະແມ່. ໄປ ໃສ່ເງິນມັນບໍ່ລູກ? ໃສ່ໝູຫຼ້າ ນີ້ ໄປໄດ້ໄໝ? ໝູຫຼ້າ ນີ້ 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 ໝູຫຼ້າ ນີ້ ນີ້ ບໍ່ແມ່ນ ບໍ່ແມ່ນ ໃສ່ນີ້ໝູຫຼ້ານີ້ ເອົາໃສ່. ເອີ ກະປຸກໝູອີ່ຫຼ້າແຫຼະນີ້. ເອີ ໃສ່ລົງໄປລູກ ໃສ່ລົງໄປ ໃສ່ລົງໄປ ຢອດລົງໄປ ຢອດລົງໄປ ປຸກໝູ. ໃສ່ ນີ້ ຢອດລົງໄປບັດນີ້. ມັນບໍ່ແມ່ນລູກ ນີ້ ໝູຕົວນັ້ນນະ ໝູອີ່ຫຼ້າ ໄປແລ້ວ. ເອົາຄືນ ເອົາຄືນ ເອົາຄືນລູກ ເອົາຄືນ. ເອົາ ແກະຢ່າລົງໃຫ້ໄດ້ ຢ່າເຮັດຂອງອີ່ແມ່. ມັນຢາກຊິຈູດມັນ ມັນຢາກຊິຈູດ ມັນຢາກຊິຈູດມັນ ມັນຢາກຊິຈູດມັນ. ນະພີ່ນ້ອງ ອັນນີ້ຄືຂອງຄົນນ້ອຍ ຂອງຄົນນ້ອຍກໍໄດ້ນຳເດີ. ມາຈັບປຸກໝູລູກ ຈັບປຸກໝູ. ໃຊ່ ມັນບໍ່ລົງ. ເອີ ຄັບ ນັ້ນ ນີ້ ຄົນນ້ອຍກໍໄດ້ເດ້ ນີ້ ຄົນນ້ອຍກໍໄດ້. ອ່ະ ຢອດລູກ ຢອດໃສ່ ຢອດເຂົ້າ ຢອດເຂົ້າ. ເອີ ຢອດເຂົ້າ ຢອດເຂົ້າ. ນີ້ ວ້າວ ໂອ້ຍ ຕົບມື ຕົບມື ຕົບມື. ເກັ່ງ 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 ເກັ່ງ. ອ່ະ ຕົບມື ຕົບມື. ເອີ ໄປທັບເອົາບັດນີ້ລູກ ໄປທັບເອົາບັດນີ້. ອຸ້ມໄປທັບບັດ ອຸ້ມໄປທັບເອົາບັດນີ້. ນີ້ ຂອງສາວຕຸກກໍໄດ້ເດີ. ອີຫຍັງອັນນີ້ລູກ? ອີຫຍັງ? ນີ້ພີ່ນ້ອງ ອັນນີ້ຂອງສາວຕຸກ. ຫຍັບມາໃກ້ໆເດີ. ໝາ ໝູ. ອັນນີ້ຄືຂອງສາວຕຸກນະພີ່ນ້ອງເນາະ ຄືເອື້ອຍເພິ່ນມາເຊີໄພນະພີ່ນ້ອງ ໃຫ້ຄົນລະຊອງ ຄົນລະຊອງ. ອັນນີ້ຄືຂອງ 50 ຢູໂຣເດີພີ່ນ້ອງ. ຂອບຄຸນທາງເຈ້ ທາງເອື້ອຍນະພີ່ນ້ອງ ຂອບຄຸນເຈ້ໃຫຍ່ໃຈດີຂອງເຮົານະພີ່ນ້ອງເນາະ ເພິ່ນເອົາມາໃຫ້ລູກໃຫ້ຫຼານເນາະພີ່ນ້ອງ. ອັນນີ້ຂອງບ່າວດອນ. ສ່ວນຂອງບ່າວດອນກໍໄດ້ຄືກັນເດີພີ່ນ້ອງ. ນີ້ ອັນນີ້ຄືຂອງບ່າວດອນ. ຢ່າງແຊບເລີຍ. ອັນນີ້ຄືຂອງບ່າວດອນເນາະ. ຢ່າງແຊບເລີຍ. ເອົາມາຕ້ອນເບິດທຸກຄົນເນາະພີ່ນ້ອງ. ກັບໝາກທຸລຽນ. ຂອງສາວຕຸກກະຍັງໄດ້ໂຕນີ້ເນາະພີ່ນ້ອງເນາະ ນີ້ ຄຣີມທາໜ້າເຊຣັມເນາະພີ່ນ້ອງ. ນີ້ ນີ້ຊື້ມາໃຫ້ນ້ອງໆ ຫ່ວງທັງຄວາມສວຍຄວາມງາມ ຫ່ວງທັງອາຫານການກິນເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືຄຣີມກັນແດດເນາະພີ່ນ້ອງ ເອື້ອຍເພິ່ນຊື້ມາໃຫ້ເດ້. ດຽວສາວຕຸກແກະໃຫ້ເບິ່ງ. ນີ້ພີ່ນ້ອງ ນີ້ ເອື້ອຍເພິ່ນຊື້ມາໃຫ້ຄົນລະກ່ອງ ເອື້ອຍເພິ່ນຊື້ມາໃຫ້ຄົນລະຂວດເນາະພີ່ນ້ອງເນາະ. ປະມານຂວດລະປະມານ 500 ກວ່າໆເນາະພີ່ນ້ອງ. ເພິ່ນບອກວ່າເປັນຊ່ວງລົດລາຄາວ່າຊັ້ນ. ນີ້ ຫ່ວງຄວາມສວຍຄວາມງາມຂອງນ້ອງໆເນາະພີ່ນ້ອງເນາະ ເພິ່ນຊື້ມາໃຫ້. ນີ້ ນີ້ ອັນນີ້ຄືຂອງຝາກຈາກກຸງເທບ ຈາກປະເທດໄທເນາະພີ່ນ້ອງເນາະ. ເອື້ອຍເພິ່ນມາຢາມບ້ານ ເພິ່ນກໍຫາຂອງຕ້ອນໃຫ້ລູກໃຫ້ຫຼານເນາະພີ່ນ້ອງ ທັງເຂົ້າຕົ້ມເຂົ້າໜົມ ທັງເຂົ້າຕົ້ມເຂົ້າໜົມ ທັງເງິນ ທັງຂອງເນາະພີ່ນ້ອງເນາະ. ເພິ່ນເອົາມາຕ້ອນໃຫ້ລູກໃຫ້ຫຼານເນາະພີ່ນ້ອງ. ໂອເຄ ສຳລັບຄລິບນີ້ກະສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ອັນນີ້ກໍຄືຂອງຝາກຂອງຕ້ອນຈາກເຈ້ຄົນສວຍຂອງລາວເນາະພີ່ນ້ອງເນາະ ກະເອົາມາຝາກຕ້ອນລູກຕ້ອນຫຼານເນາະພີ່ນ້ອງ ທັງສາວຕຸກທັງບ່າວດອນກໍໄດ້ເດີ. ກໍຂໍຂອບຄຸນເພິ່ນເນາະພີ່ນ້ອງ ໃຫ້ເພິ່ນລ່ຳໆລວຍໆ ເຮັງໆປັງໆຕະຫຼອດໄປເດີພີ່ນ້ອງເດີ. ສຳລັບຄລິບນີ້ກໍສາວຕຸກກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວດອນແດ່ເດີ. ສະບາຍດີ ສະຫວັດດີຄ່ະ.